ອາຊີບເຮັດເຄື່ອງປັ້ນດິນເຜົາ ອັນເປັນເອກະລັກຂອງຊາວຈູຣູ ໃນສາທາລະນະລັດສັງຄົມນິຍົມຫວຽດນາມ. ເມື່ອກ່າວເຖິງເຄື່ອງປັ້ນດິນເຜົາ, ຫຼາຍຄົນມັກຈະຄິດເຖິງໝູ່ບ້ານເຄື່ອງປັ້ນດິນເຜົາທີ່ມີຊື່ສຽງ, ຄຶກຄື້ນ ແລະ ມີປະຫວັດອັນຍາວນານ, ແຕ່ຍັງມີອີກຫຼາຍຄົນບໍ່ຮູ້ວ່າ ຍັງມີເຄື່ອງປັ້ນດິນເຜົາທີ່ລຽບງ່າຍ ແຕ່ເຕັມໄປດ້ວຍເອກະລັກຂອງຊົນເຜົ່າ. ຢູ່ເຂດພາກກາງເຕຍຫວຽນ ໄດ້ມີຫຼາຍໝູ່ບ້ານເຮັດເຄື່ອງປັ້ນດິນເຜົາທີ່ມີຊື່ສຽງ, ຕິດພັນກັບການດຳລົງຊີວິດ ແລະ ວັດທະນະທຳຂອງທ້ອງຖິ່ນ. ໃນນັ້ນຍັງມີເຄື່ອງປັ້ນດິນເຜົາຊະນິດໜຶ່ງທີ່ມີເອກະລັກ ແລະ ບໍ່ຄ່ອຍມີຄົນຮູ້ຈັກຫຼາຍ. ໃນນັ້ນແມ່ນເຄື່ອງປັ້ນດິນເຜົາໂຂງໂຄ ຂອງຊາວຈູຣູ ຢູ່ແຂວງເລີມດົງ ສາທາລະນະລັດສັງຄົມນິຍົມຫວຽດນາມ. ຜ່ານການເວລາທີ່ຍາວນານ, ແຕ່ຊາວບ້ານທີ່ຢູ່ທີ່ນີ້ຍັງຄົງຮັກສາອາຊີບນີ້ໄວ້. ການຖ່າຍທອດວິຊາໃຫ້ແກ່ລູກຫຼານ ເໝືອນເປັນສ່ວນໜຶ່ງຂອງຊີວິດ. ແຕ່ລະຊຸດໜຶ່ງປັ້ນດິນເຜົາທີ່ອອກມາຈາກເຕົາ ແມ່ນເຕັມໄປດ້ວຍຄວາມທຸ່ມເທ, ຄວາມພາກພູມໃຈ ແລະ ຄວາມຊົງຈຳທາງດ້ານວັດທະນະທຳຂອງຊຸມຊົນ. ນາງ ມາລີ ຕາແສງ ກວາງເລີມ ແຂວງເລີມດົງ ໄດ້ໃຫ້ສຳພາດວ່າ ວັດຖຸດິບເຮັດເຄື່ອງປັ້ນດິນເຜົາໂຂງໂຄ ແມ່ນດິນຈາກທົ່ງພຽງ, ແຕ່ເປັນດິນພິເສດທີ່ນຳມາຈາກພູສູງ. ເພື່ອສ້າງຜົນງານເຄື່ອງປັ້ນຊາວຈູຣູ ຕ້ອງຜ່ານຂັ້ນຕອນການຈັດການດິນຢ່າງປານີດ. ນາງ ມາລີ ຍັງໄດ້ໃຫ້ຮູ້ຕື່ມອີກວ່າ ຕົນເອງເຮັດເຄື່ອງປັ້ນດິນເຜົາມາແຕ່ຕອນຍັງໜຸ່ມ ເຖິງປັດຈຸບັນອາຍຸຈະເກືອບ 70 ປີແລ້ວ. ອາຊີບນີ້ແມ່ນມີມາໄດ້ຫຼາຍຮຸ່ນຄົນ. ເມື່ອກ່ອນຍ່າໄດ້ຖ່າຍທອດອາຊີບນີ້ໃຫ້ ແລະ ເພິ່ນກໍບອກວ່າໃຫ້ຮັກສາອາຊີບນີ້ໄວ້. ຊາວຈູຣູເຮັດເຄື່ອງປັ້ນດິນເຜົາໂດຍບໍ່ໃຊ້ວົງລໍ້, ພຽງແຕ່ໃຊ້ປະສົບການທີ່ຖ່າຍທອດມາ ແລະ ໄດ້ສ້າງຜົນງານອັນເປັນເອກະລັກພິເສດ. ເຄື່ອງປັ້ນຖືກເຜົາກາງແຈ້ງ, ຕາກແດດ ແລະ ຜ່ານຄວັນ ແລະ ໄຟ ເພື່ອສ້າງສີສັນທີ່ລຽບງ່າຍແຕ່ອົບອຸ່ນ, ເຊິ່ງຫາຍາກຢູ່ໃນເຄື່ອງປັ້ນດິນເຜົາປະເພດອື່ນ. ດ້ວຍການຮັກສາມູນມໍລະດົກຈາກບັນພະບຸລຸດ, ຄອບຄົວທີ່ເຮັດເຄື່ອງປັ້ນດິນເຜົາກໍຍັງສາມາດດຳລົງຊີວິດຢ່າງໝັ້ນຄົງ. ຖ້າເດືອນໃດບໍ່ມີຝົນ ແລະ ໄດ້ຜະລິດຢ່າງສະໝ່ຳສະເໝີ, ກໍມີລາຍຮັບປະມານ 6 ຫາ 7 ລ້ານດົງຕໍ່ເດືອນ. ທ່ານ ເບີນາເຮຍ ນາຍບ້ານ ໄດ້ກ່າວວ່າ ມີນັກທ່ອງທ່ຽວມາຢ້ຽມຢາມໝູ່ບ້ານເປັນປະຈຳ. ພວກຂ້າພະເຈົ້າກໍຫວັງວ່າພວກເຂົາຈະຊື້ເຄື່ອງປັ້ນດິນເຜົາ ເພື່ອເປັນການສະໜັບສະໜູນໃຫ້ອາຊີບນີ້ຖືກຮັກສາ ແລະ ພັດທະນາໄປຢ່າງຍາວນານສືບຕໍ່ໄປ.